ະບາຍດີປີໃໝ່ພີ່ນ້ອງເອີຍ ສະບາຍດີປີໃໝ່ແລ້ວ ສະບາຍດີປ້າລຸງ ພີ່ ສະບາຍດີປ້າລຸງ. ວັນນີ້ປ້ານີຂີ່ລົດນ້ອງຕາວັນເດີ ມື້ນີ້ເດີ ຕາວັນມີພໍ່ມີແມ່ແລ້ວມື້ນີ້ ໂອ້ຍ ນັ່ງຕັກແມ່ເພິ່ນ ຂີ່ລົດພໍ່ກັບແມ່ເພິ່ນມື້ນີ້ ໂອ້ ໄດ້ຂີ່ລົດເຈົ້າຂອງແລ້ວເນາະ ເອີຍ ຫາກໍຈະໄດ້ຂີ່ເນາະ ພໍ່ກັບແມ່ມາຈັ່ງໄດ້ຂີ່ລົດເຈົ້າຂອງ ເພິ່ນນອນ ຊິພາກັນໄປຕະຫຼາດພີ່ນ້ອງເອີຍ ມື້ນີ້ໄປຕະຫຼາດບ້ານດ່ານກ່ອນ ຊິໄປຫາຊື້ແນວກິນມາເຮັດຜູກແຂນໃຫ້ແມ່ມື້ອື່ນເຊົ້າ. ມື້ນີ້ເຮົາກໍຊິຕຽມເຄື່ອງ ຕຽມແນວຢູ່ແນວກິນໄວ້ ນີ້ນັ້ນໄວ້ມື້ນີ້ ໄປເບິ່ງນຳກັນວ່າຊິໄດ້ຫຍັງ. ຕະກີ້ວ່າຊິຫາຊື້ໝູ ຖາມຊິໄດ້ກໍບໍ່ມີໝູ ກໍໄດ້ສະມາອຶດແທ້. ເຂົາເຈົ້າຂາຍເບິດປ່າແຫຼະ ຊ່ວງໜຶ່ງນະບໍ່ອຶດ ຊ່ວງອີ່ແມ່ລະຢາກເອົາມາລ້ຽງ. ໂຕລະພັນ ລະພັນປາຍບໍ່? ເອີ ໂຕລະພັນປາຍ 2000 ເນາະ ໂຕລະ 2000. ບັດນີ້ມັນບໍ່ມີ ມັນຊິມີແຕ່ພໍ່ແມ່ມັນນະ ບັດນີ້ນະ. ມີແຕ່ເຂົາເຈົ້າເອົາໄວ້ເຮັດແນວ ເຂົາເຈົ້າເລີຍບໍ່ຂາຍ. ຫອມຢູ່ນະ. ເຮັດຫຍັງສີດນ້ຳຫອມ? ໃສ່ ເອົາ ກິ່ນນີ້ຫອມຂອງເອື້ອຍນະ ເໝັນ ເຂົາຂຶ້ນເຂົາເໝັນ. ແຕ່ເຮົາມາ ຊື້ຢູ່ໃສ? ຊື້ມາ ມີຈັກອັນ? ຊື້ມາອັນດຽວ. ໂອ້ຍ ລອງກິນດູຊິ ມີຫຼາຍກິ່ນ. ນີ້ກິ່ນນີ້ແຫຼະຫອມ ກິ່ນໝາກໄມ້. ເອີ ມັນກິ່ນໝາກໄມ້. ມາເທື່ອໜ້າບໍ່ໄດ້ ມາເທື່ອໜ້າ ສັ່ງເອົາບໍ່ໄດ້ບໍ່? ສັ່ງອອນລາຍ ມີແຕ່ສັ່ງອອນລາຍ ສັ່ງແລ້ວເຂົາຝາກມາລົງບ້ານເຮົານະ. ຈັ່ງວ່າບໍ່ເຄີຍ ກິ່ນຫອມໝາກໄມ້ສົດ. ເອີ ມັນຄືຂຶ້ນມາ ຄືເຮົາກິນໝາກໄມ້ໃນລົດນີ້ແຫຼະ. ຂອງເອື້ອຍບໍ່ຄືສະບູ ເຂົາຄິວ ໝາກອັນນັ້ນ ກິນເມລອນ. ເອີ ອັນເຂົາວ່າກິນປີຊ້າງໃນລົດອັນນະ ໂອ້ ກູລົດຫອມຢູ່ວ່າ ເຂົາລົດຄິວເດັກນ້ອຍ ເອົາອອກ ຂຶ້ນມານຳເມົາພຸ້ນວ່າ ລົດອະນາງນະ ເຮົາ ເອົາອອກບາດນີ້ນະ ເຂົາຄິວ ກໍກິນອັນນັ້ນແຫຼະ ເລືອກກັນເລືອກກັນອີ່ແມ່ ກໍເລີຍບໍ່ໃສ່ຊະ ບາດນີ້ໃສ່ ຊຸມເພິ່ນບັດເໝັນ ຊຸມເພິ່ນບໍ່ມັກກິນນັ້ນກິນນີ້ເດ້ ມັກ ບາງຄົນກໍບໍ່ມັກເດ້ ເອີ ມັກທຳມະດາ. ເຮົາເມົາເຮົານະ ເຮົາບັດມີ ເຮົາຢູ່ໄດ້ເດ້ ນີ້ນະ ບ້ານເຂົາເຈົ້ານະມີອັນນີ້. ໂອ້ຍ ດຽວກໍລືມ ຄືແນມມາຢູ່ຂີ່ຄູ່ມືຄືເອື້ອຍ ໄປຮ້ອງເພງຍັງລືມ ຕະກີ້ຄືແນມເຫັນລົດກໍເມົາໂລດ ມີແຕ່ຕາວັນແຫຼະບໍ່ເປັນຫຍັງ ມັນຫອມ ຕາວັນນະບໍ່ເປັນຫຍັງ ຕາວັນເກັ່ງຄັກ ເພິ່ນຫອມເພິ່ນນະ. ອາເທບເປັນຫຍັງເຊົາເມົາແລ້ວເດ້? ໂອ້ຍ ດົມປານນັ້ນ ແຮງເວີ ແຮງເວີ ຕົວນ້ອຍເນາະ. ໄປ ໄປເບິ່ງນຳກັນຢູ່ຕະຫຼາດເນາະພີ່ນ້ອງ ວ່າເຮົາຊິໄດ້ຫຍັງມາ ແລ້ວກໍຈັ່ງມາແວ່ຊື້ນ້ຳຊື້ຫຍັງຢູ່ໃນນີ້ ຊື້ຈອກຊື້ນ້ຳ. ເປີດຊ້ຳ ເຂົາທັນໄດ້ເປີດ ເຂົາວ່າຊິປິດເນາະ ເມື່ອວານທີ່ຊິປິດ ພໍ່ບໍ່ເປີດ ເປີດ ເຂົາເປີດ 8 ໂມງ ລາງເທື່ອກໍດີ ເຂົາບໍ່ໄດ້ເປີດເຊົ້າຄືບ້ານເຮົາ ເປີດດີກວ່າ ຈັ່ງບໍ່ໄດ້ມາຫຼາຍເທື່ອ ເປືອງນ້ຳມັນ. ເຈົ້າສັ່ງຄຣີມທາໜ້າເດ້ ຄຣີມທາໜ້າເປັນຫຍັງອີກ? ເຊຣັມ ໝໍເຮັດ ໃສ່ຊະ ວ່າແລ້ວ ຄັນມີໝານະ ເອົາເຂົ້າໄວ້ໃນໂລດ. ບໍ່ຮູ້ເນາະ ເຂົາໃສ່ໄວ້ ເຮົາກໍໄວ້ຢູ່ໃນ ເຂົາໃສ່ອອກໄວ້ນອກ ເຮົາມາກະເລິກ ພຸ້ນກັນກະເລິກ. ໄປທາງພຸ້ນ ຈັ່ງມີຊີ້ນຢູ່ທາງພຸ້ນ. ເອີ ຕະກີ້ມາຕະຫຼາດແລ້ວເດີ ຜູ້ນີ້ແຫຼະເນາະ ອັນນັ້ນ ເຮົາມາ 5 ໂມງເນາະ. ນີ້ນະ ຈອດຕົງນີ້ກໍໄດ້. ເຫັນບໍ່? ຕາຍກໍລໍ ພອງທັນເຄີຍຂັບ. ໄປ ໂອ້ ມື້ນີ້ມາຕະຫຼາດບ້ານດ່ານຈ້າພີ່ນ້ອງຈ້າ. ໂອ້ຍ ຍ່າງງຶກງັກງຶກງັກ ເບິ່ງກ່ອນ ຕະຫຼາດບ້ານດ່ານ ກວ້າງດີຢູ່ ແຕ່ວ່າຂອງຂາຍຄືຊິບໍ່ຫຼາຍປານໃດ. ນ້ອງຕາວັນ ໄປຫາເບິ່ງເນື້ອຕາວັນ. ມີຢາດີທີ່ສາມາດປິ່ນປົວພະຍາດໃຫ້ກັບທ່ານ ເຊິ່ງເປັນຢາທີ່ສະກັດຈາກສະໝຸນໄພທຳມະຊາດ ທີ່ມີຄຸນປະໂຫຍດ. ໂອ້ ລຸງກໍມາຕະຫຼາດບ້ານດ່ານຄືກັນ ຕາວັນເດີ. ນີ້ເດ້ເນື້ອ. ຕົວນີ້ກໍ ເນື້ອຄຽງ ເນື້ອກິໂລ ພີ່ນ້ອງ ໄປເລືອກເລັວໆໆ ເຮົາຈະໃຫ້ເລືອກ. ເຈົ້າຊິເຮັດຫຍັງກິນລະ? ໂລເທົ່າໃດ? ໂລ 150,000. ປ້າເຂົາຈອງໄວ້ ຈອງໄວ້. ຈ່າຍເງິນບາດເລີຍ ເງິນກີບບໍ່ພໍ ບາດນີ້ນະ 250,000 1,200. ເນຍ ເອົາໃຫ້ເຮົາ ໃຫ້ມັນຫຼາຍເດ້. ເອົາເງິນກີບເດີ ມີເງິນກີບບາດໃດ ສອງ ມີບໍ່ 200 ນະ? ພວກຕາເວັນບໍ່ເອົາອັນ ພວກກະເປົາເງິນນ້ອຍລົງມາ. 200 ເນາະ. 136,000 130,000 ກໍໄດ້ 200 ເດ້ 200 ເຈົ້າ. ໂອ້ຍ. ແຕກມາກເດ້ ແກງເຂົາ ໄປ ມາລະ ເອົາໄວ້ລົດບໍ່? ເອີ ໃສ່ດຳໆນະ ໄປຫຼອກເລີຍເດ້ກັບລູກນະ ໄປພາກັນໄປເບິ່ງເຄື່ອງ. ເບິ່ງບັນຍາກາດຍາມເຊົ້າ. ເລາະພີ່ນ້ອງເອີຍ. ຫຶ ຈັກເດ້ ບໍ່ມີຂີ້ເດັດໜໍ່ໄມ້. ເທົ່າໃດຍາຍນະ? ມັນບໍ່ແກ່ບໍ? ຢາກໃຫ້ແກງອັນນັ້ນ ເອົາມາແກງຊຸມຕອນທ່ຽງ ໄປຫາເພີ່ມອີກ. ບ້ານເຮົາກໍມີຕະຫຼາດບໍ່ມື້ອື່ນ? ບ້ານເລີຍ. ບັດຈານ ແລ້ວກໍຊື້ເຫັດອັນນັ້ນໃສ່ ຄັນທາຈານ ແລ້ວກໍໄປຊື້ເຫັດອັນນັ້ນໃສ່ ຊື້ເຄື່ອງມັນໃສ່ ຫອມປ້ອມມີເທົ່ານີ້ບໍ? ຫອມບົວນະ ເຮົາສັ່ງແລ້ວ. ຂາຍແນວໃດອັນນີ້ນະ? ມັດລະ 5000 ແຫຼະ ເປັນໂລນະ. ໄປເບິ່ງເກກ່ອນເດີ ຢາກໄດ້ຫອມປ້ອມ. ຫອມປ້ອມກໍຄືນ້ອຍ ຄືຍ່ອຍແທ້ຍາຍ ເບາະ ຊະວ່າຂາຍໜ້ອຍແທ້ 5000 5000 ເພາະວ່າ ຊິເຮັດແນວໃດມັນຊິພໍໃສ່ລາບໃສ່ອັນດາດອັນ ລະເຮັດແນວໃດ ສາມອັນ 10 ນະ ຫ້າອັນຊະ ດຳນະບໍ່ໄດ້ ຊື້ກໍຫ້າອັນ 20 ເອົາໄລ່ເບິ່ງດູ ສອງ ສີ່ ຫົກ ແປດ 40,000 ບໍ່ຫຼຸດນະ ຫຼືເອົາແນວອື່ນແທນກໍໄດ້ ຕື່ມໃຫ້ຂະໜາດນັ້ນນະ ເອົາມ້ວນນີ້ໃຫ້ ເຮີ້ຍ ເອົາອັນນີ້ ອັນນີ້ບໍ່ ໃສ່ແກງໜໍ່ໄມ້ ໃສ່ແກງ ພໍ່ບອກກຳດຽວນີ້ ເທົ່າໃດຫະ? 40,000 40,000 ຜັກກາດຂາວ ຜັກກະຫຼໍ່າເດ້ ໄປຢູ່ໃສກໍດຽວນີ້ ບໍ່ໄດ້ຢູ່ ຢູ່ເດີ. ແສນທີສາມ ເບິດບາດນີ້ ສາມໃບເທົ່ານັ້ນ ເອົາແຫຼະ ກະຢ້ານດອກ ເຮົາເຮັດດາດ ເຮົາໄປໃສ່ລາບພຸ້ນເດນະ ຫາກແມ່ໃຫຍ່ລາວຊິເອົາໃຫ້ແຫຼະ ຫອມບົວກັບ ໄປ ຈັ່ງວ່າກັນໃໝ່ ບໍ່ມີຈັ່ງເລາະຊື້ນຳຄົນນຳບ້ານເຮົາ ໂອ້ຍ ເບິດແລ້ວພີ່ນ້ອງເອີຍ ຕະຫຼາດກະດາຍ ຕະຫຼາດກະໄດ້ ຂອງບໍ່ຫຼາຍ ຕະຫຼາດບໍ່ໃຫຍ່ພີ່ນ້ອງເອີຍ ແລະ ພະຍາດອື່ນໆອີກຫຼາຍຢ່າງ. ສົນໃຈຕິດຕໍ່ສຳນັກງານໃຫຍ່ ຕັ້ງຢູ່ບ້ານໝາກນາວເໜືອ ເມືອງໄຊບູລີ ແຂວງສະຫວັນນະເຂດ ເບີໂທ 020 9922 5886 ເດີພີ່ນ້ອງ. ມັງກອນໂລແນວໃດ? ເອົາແດ່ໂລໜຶ່ງ ໂຕງາມໆ ໃສໆ ໂດຍໆ ເອົາສ່ຳຜູ້ຊື້ເນາະ ງາມຄືຜູ້ຊື້ນີ້ ບໍ່ເອົາໂຕຫ່ຽວ ສ່ຳ 5000 ເອົາເລີຍເນາະ 20 ກໍບໍ່ໄດ້ບໍ່? ຕື່ມມາກ້ຽງໃຫ້ໝາກໜຶ່ງ ເຮີ້ຍ ຕາຍແລ້ວ ໂລສາມ ຕາວັນກິນຫຍັງຕາວັນ? ໂອເຄລະພີ່ນ້ອງເອີຍ ຊິໄດ້ກັບແຫຼະບາດນີ້ນະ ແນວກິນແນວຫຍ້ຳຊຸມເຮົາກໍໄດ້ ມັກແທ້ລູກມຶງນະ ມັກໝາກໄມ້ນະ ຊື້ແຫຼະ ໂອ້ຍ ແມ່ໃຫຍ່ຈົນແທບຊິບໍ່ໄດ້ກິນ ຜ່າອອກບໍ່ໄດ້ນະ ເຂົາກິນໝົດ ມັກກໍມັກແທ້ໆ. ເນື້ອເຮົາກໍຊິເປັນປະມານນີ້ແຫຼະພີ່ນ້ອງເອີຍ 10 ກວ່າໂລ 10 ໂລເກືອບຮອດ 20 ບໍ່ຈັກ ຊື້ເທື່ອເລັກເທື່ອນ້ອຍມາຍ່ອມມາແຍ່ມ ມາຈ່າຍ ເນື້ອສອງຮ້ານ ເປັດນຳ ມັດແດ່ ມັດໃຫ້ແດ່ ມາມັດແດ່ແທນ ຂອງນາງອັນນີ້ບໍ່ງາມປານໃດ